ປັນມື້ແທ້ແລ້ວເດີພີ່ນ້ອງ ເຮົາກໍມາຊ່ອຍກັບເອື້ອຍ ເງິນກໍຊ່ອຍບໍ່ໄດ້ ນະ ຊ່ອຍດອງຕາມຮີດຄອງປະເພນີເຮົາກໍຈັ່ງຊີ້ແຫຼະ ໃຫ້ເອື້ອຍເຂົາໄປຊ່ອຍກ່ອນ. ເປັນຜົວດຽວເມຍດຽວ ເບຍລັງໜຶ່ງເດີ ຍັງອີນ້ອຍຍັງບໍ່ໄດ້ມາດອກເບຍກະ ຍັງບໍ່ໄດ້ມາ. ໄປວິລະແລ້ວວະ. ອັນນັ້ນແມ່ ໄປໄດ້ດອກ ໄດ້ມື້ນີ້ໄດ້. ຮະ ໄປບໍ່? ໄປວິລະພຸ້ນນະ ມື້ນີ້ໄດ້ດອກເລີຍ. ໄປ ເຈົ້າບໍ່ກິນນຳ ຄືຄືນໄປໄດ້ໄດ໋ ເຈົ້າປົກເບິດໄປໄດ້ເນາະ. ເຈົ້າສາວນະ ເຈົ້າສາວ ກິນບໍ່ໄດ້ ກໍເອົາລົງມາຕາຍຕະຫຼາງ ຢູທູບເບີ. ສະນັ້ນ ເອົາ ເຂົາເລີ່ມຊ່ອຍກັນແລ້ວ ຕອນນີ້ເຮົາບໍ່ທັນໄດ້ເຂົ້າໄປຊ່ອຍ. ທັກທາຍສະບາຍດີເດີພີ່ນ້ອງ ມື້ນີ້ເຮົາຊິພາເກັບເອົາບັນຍາກາດສູ່ງານດອງມາຝາກ. ສະນາງ ຮະ ກັບເບຍອີກລັງໜຶ່ງເດີ ສະໜ້ອຍມານຳຫຼັງ. ຢູ່ດີມີແຮງເຈົ້າກໍດີ ໃຫ້ລ່ຳໃຫ້ລວຍກວ່າເກົ່າ ເຈົ້າກໍດີ ເຮົາກໍໃຫ້ຜົວດຽວເມຍດຽວ ໃຫ້ລວຍໆໂລດນະ ຄຸນຍາຍເນາະ. ໄດ້ແລ້ວກໍໄດ້ອີກ. ຢ່າຖາມນະ ໄດ້ລົດໃຫຍ່ກ່ອນ. ເມືອງດອກ ເມືອງດອກ ມັນກໍໄດ້ແຫຼະ. ເດ້ ຖ່າຍຄລິບຢູ່ເດ້ ຖ້າເບິ່ງຕົວເອງເດີ ງາມສ່ຳໃດ. ໃຊ້ຜ້າຜູກແຂນເຫຼືອຢູ່ບໍ່? ໃຫ້ແດ່ສອງເສັ້ນ ຜູກແຂນໝູ່ກ່ອນ. ເຮົາຢາກໄປທາງນັ້ນເດ້ ເຮົາໄປໄດ້ຢູ່ບໍ່? ໄປລະ ໄປເລີຍ ໄປເລີຍເດີ ໄປໂລດ ໄປເລີຍເດີ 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 ໄປເລີຍເດີ. ມາຖ່າຍເຈົ້າບ່າວເຈົ້າສາວໃຫ້ແຈ້ງໆເດີ. ໂອ້ຍ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໃຊ້ຜູ້ໃດແມ່ເຈົ້າສາວ ແມ່ເຈົ້າບ່າວນີ້? ນີ້ ຜູ້ນີ້ເນາະ ແມ່ເຈົ້າບ່າວ ແມ່ເຈົ້າບ່າວ. ຜູ້ນີ້ເດ້ສາວ ຜູ້ນີ້ເດ້? ແມ່ລາມ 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 ແມ່ລາມ. ຍິ້ມຢູ່ ຍິ້ມຫຼາຍແຂ້ວແຫ້ງ. ຍັງມີບັດອອກ ແມ່ລາມ ແມ່ລາມ ແມ່ລາມ. ອັນນີ້ກໍມານຳກັນບໍ່? ແມ່ນ. ໂອ້ ມື້ນີ້ເຂົາເຈົ້າມາເອົາໄພ້ເມືອໄດ໋ມື້ນີ້ນະ. ເອົາເມືອແຕ່ເຊົ້າແທ້ບໍ່? ແມ່ນ. 9 ໂມງພຸ້ນລະ. 9 ໂມງ 10 ໂມງເນາະ. ໄປເຊົ້າກໍຕັ້ງ ແກຜູກແຂນລູກແຂນຫຼານ. ເດ້ ພໍ່ຫຼາມກໍຖ່າຍຢູ່ເດ້ ທາງນີ້ມັນຍ້ອນແສງ. ກົດໄລກົດເດີ ກົດໄລກົດແຊແລ້ວ. ຕອນນີ້ເຂົາເຈົ້າກຳລັງຜູກແຂນເອົາເຈົ້າບ່າວເຈົ້າສາວ. ໄປເຊົ້າ ໄປທຸກໄປ. ອັນນັ້ນມັນໝູ່ນະ. ອັນນັ້ນເດ້ ເຈົ້າຄຶດເດີ ພໍ່ປູ່ ອັນນ່າ ພໍ່ປູ່ນີ້ນະ ໃຫ້ພໍ່ປູ່ເບິ່ງນະ. ຜູ້ໃດ? ນີ້ໆໆໆ ພໍ່ປູ່ເດີ. ໂອ້ ອັນນີ້ພໍ່ປູ່ບໍ່? ແມ່ນໆໆ. ປູ່ນີ້ ໂດຍ ໂດຍ. ຖ້າເບິ່ງໂລດ ຊິເອົາລົງເຟສໃຫ້ເບິ່ງນະ. ລົງເຟສ. ປູ່ຫົວລ້ານແດ່ ປູ່ໃຫຍ່. ນີ້ປູ່ໃຫຍ່ຫົວລ້ານ. ຜູ້ໃຫຍ່ເນາະ ຜູ້ໃຫຍ່ນີ້ ໃຫຍ່ຫົວລ້ານແດ່. ເນາະ. ຂໍອະນຸຍາດເດີ ຂໍອະນຸຍາດຢືນເດີ. ມື້ນີ້ນະແມ່ນເຂົາເຈົ້າຈະເອົາໄພ້ເມືອ ແລ້ວກໍເອົາເມືອແຕ່ເຊົ້າ ເຂົາກໍເລີຍຜູກແຂນແຕ່ເຊົ້າ ບໍ່ຮູ້ວ່າສຽງເພງນີ້ຊິຕິດລິຂະສິດຫຼືບໍ່ເດີ. ເບື້ອງຈະເປັນເບື້ອງເຖົ້າເບື້ອງແກ່ ເບື້ອງຝ່າຍຊາຍ ແລ້ວກໍມີນາຍບ້ານບ້ານເຮົາໄປນຳ ບ້ານເຮົາຢູ່ນຳນະ ມີນາຍບ້ານບ້ານເຮົາຢູ່ນຳ. ນີ້ກໍກຳລັງຄຸມຜູກເຈົ້າບ່າວເຈົ້າສາວຫັ້ນແຫຼະ. ມາຍິ້ມພ້ອມກັນໃນບາດໜຶ່ງ. ປູ່ໄດ້ໃຊ້ຕູ້ແຂນຫຼານນີ້ ໃຫ້ແລ້ວ ໃຫ້ແລ້ວ ລູກໃຫ້ແລ້ວ. ເພິ່ນອາດຈະເປັນແມ່ເຈົ້າສາວເດີ ເບື້ອງນັ້ນເດີ ເບື້ອງນີ້ຈະເປັນແມ່ເຈົ້າບ່າວ. ພໍ່ເຈົ້າບ່າວບໍ່ນີ້? ທາງນີ້ເປັນພໍ່ເຈົ້າບ່າວ ທາງນີ້ນະພໍ່ລາວ. ປະມານຈັກໂມງເອົາໄພ້ເມືອນີ້? ປະມານຈັກໂມງເອົາໄພ້ເມືອ? ບໍ່ໃຫ້ກາຍ 9 ໂມງ. ບໍ່ໃຫ້ກາຍ 9 ໂມງ. ແມ່ນໆ. ວ້າ ເພາະວ່າເລກເກົ້າມັນເຮງເດ້. ໂອ້ ເລກເກົ້າມັນເຮງເນາະ. ເມືອວີລາ ໂອ້ ໄກໆເດີ. ໃຊ້ເວລາມານີ້ຈັກຊົ່ວໂມງ? ໃຊ້ເວລາມານີ້ ເຮົາໃຊ້ເວລາມານີ້ກໍ ປົກກະຕິແທ້ກໍກາງເວັນກໍຊົ່ວໂມງປາຍ. ຊົ່ວໂມງປາຍເນາະ. ເຮົາມາກາງຄືນລົດຫຼາຍນີ້ກໍເລີຍ 2 ຊົ່ວໂມງ. ໂດຍໆ ຂອບໃຈເດີ. ສຳລັບບັນຍາກາດຢູ່ເທິງເອົາສ່ຳນີ້ກ່ອນເດີພີ່ນ້ອງ. ໄປ ເຮົາລົງໄປເບິ່ງຢູ່ລຸ່ມອີກ. ຖ່າຍຮູບໃຫ້ເຂົາເຈົ້າແດ່. ເບື້ອງໜ້າຝ່າຍຊາຍເຮົາກໍຊິບໍ່ໄດ້ຍ່າງໄປໄດ໋ ຊິຢູ່ແຕ່ເບື້ອງນີ້ ມີຝ່າຍຍິງເດ້ ເຈົ້າຜູກແຂນ. ມີແຕ່ມື້ເຂົາເຈົ້າ ແຕ່ວ່າມື້ສາວສຸພານີ້ຍັງບໍ່ມີຈັກເທື່ອເດີ. ມາຮັບເອົາໄປດ່ວນ. ນັ້ນເປັນເອື້ອຍຂອງເຈົ້າສາວເດີ ທີ່ກຳລັງຜູກຢູ່ນະ. ເພິ່ນຍັງໂສດຢູ່ ເພິ່ນເປັນເອື້ອຍຂອງເຈົ້າສາວ. ປ້າ ຈະໄປເອົາຫຼານໃຜມາອີກວັນນີ້ນະ? ເອົາຫຼານ ໄດ້ຫຼານໃໝ່ອີກ. ອັນນີ້ຄື ຄົນມີຫຼານ. ອັນນີ້ຄືລູກເຈົ້າສາວເດີນີ້ ລູກເຈົ້າສາວນີ້ ໂອ້ ເປັນຕະມຸຕະມິແຮງອັນນີ້. ວາຍ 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 ລູກເຈົ້າສາວນີ້ນະ ເປັນຕາແພງແຮງ. ໃສ່ຍໍໄປໂຕໃດແດ່ ມາຊິກ່ອນ ບໍ່ທັນໄດ້ເຮັດເລີຍ. ເອີ ອາປາກ ມາ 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 ໂຕ ເອົາ ຈັບກ່ອນ. ເຮົາບໍ່ທັນໄດ້ຊ່ອຍວຽກເຂົາເລີຍເດ້ ແຕ່ວ່າໜ້າທີ່ເຮົານະມາຊ່ອຍວຽກ. ເຮົາຊິໄດ້ຊ່ອຍວຽກເຂົາເຈົ້າກ່ອນເນາະ. ຈານໝົດ ເຮົາມາປຸບກະຈານໝົດປັບ. ມີລາບດິບ ແລ້ວກະລາບສຸກປົນກັນໄປເລີຍ ຂອງຢູ່ຂອງກິນກະຕາມປະເພນີບ້ານເຮົານີ້ແຫຼະ ບໍ່ໄດ້ຫຼູຫຼາຫຍັງດອກ. ຕອນນີ້ກຳລັງຖ້າຈານ. ນີ້ໃຫ້ລາບສຸກຫັ້ນບໍ່? ຖ້າຈານໝົດ ສຸກກ່ອນ. ຕັກໃສ່ນີ້ແມ່ປາດ. ເອີ ເອົາມາແລ້ວ ຈານແບບນີ້ບໍ່? ເບື້ອງຝ່າຍແມ່ຄົວນີ້ກໍຕັກຢ່າງດຽວ. ພໍເນາະ ສາມຈານເນາະ. ມາຊິຈັບໃຫ້ນີ້ ຍຶດຈະໄປບໍ່? ບ້ານນີ້ແຫຼະ. ຮະ? ເອົາໄປບໍ່ໄດ້ດອກ ມີສຽງຕູ້ມັນດີ. ເອີ ເອົາໄປໂຕະໃດນີ້? ໂຕະໃດກໍໄປເລີຍ. ກໍໄດ້. ເອົາມາຈັດໄປເລີຍບໍ່? ຈັດໄວ້ເລີຍ ຈັດໄວ້ເລີຍ. ທາງນີ້ເປັນຜູ້ບ່າວເອີກແຂກມື້ນີ້ນະ. ເອີ ມື້ນີ້ຂ້ອຍຮັບແຂກມື້ນີ້ນະ. ໄປ ໄປ ມາເດີ ມາເດີ. ເອົາ ເອົາ ເອື້ອຍເຈົ້າສາວ ທາງນີ້ເອື້ອຍເຈົ້າສາວ. ເຂົາເຈົ້າມາຊ່ອຍ ເຂົາເຈົ້າມາຊ່ອຍກໍຊິຖືຂະໜອກຂະໜົມ ບາງທີກໍເປັນໝອນເປັນຫຍັງ. ເຂົ້າກອງເລີຍ. ເອົາໄປຢູ່ແລ້ວບໍ່ນີ້? ເອີ ໄປແລ້ວນະ. ແລ້ວຜູ້ງາມນີ້ໃຊ່ຜູ້ຢາກເຂົ້າກ້ອງນະ. ນີ້ຜູ້ສາວເດີ ນີ້ສອງສາວເລີຍ ໂສດ ໂສດ. ເອົາ ເອົາແລ້ວ ມື້ນີ້ຄືຕຸ້ຍພີດີງາມແທ້ ມື້ນີ້ນະ. ຕຸ້ຍພີດີງາມແບບມື້ນີ້ໄດ໋. ກິນຫຍັງ ກິນຫຍັງມື້ນີ້ນະ? ຮະ? ກິນຊີ້ນ ກິນ ລາບຊີ້ນ ຄືນນີ້ກັບ ບໍ່ ເພື່ອຖົງໃຫຍ່ເດີມື້ນີ້ນະ. ມັນໄດ້ຢູ່ບໍ່ໂລໜຶ່ງ? ເອົາພໍ່ຊອຍຈຸເລີຍ ເອົາພໍ່ຊອຍຈຸໄດ້. ໃສ່ຖົງແດ່ເດີ ໃສ່ຖົງເມືອ ເດ້ ທາງນີ້ກໍ ອັນນີ້ກໍຖົງບັກໃຫຍ່ນີ້. ໂອ້ ນີ້ກໍບໍ່ທຳມະດາເດ້ນີ້. ຫວານ ຕັບຫວານ ຕັບຫວານ ວ້າ ກິນເບິດແລ້ວວັນນີ້ນະ. ມາເດີ ກິນເຂົ້າເດີ ແຊບ ແຊບ ຕັບຫວານເລີຍທາງນີ້ນະ. ໃສ່ເຄິ່ງໜຶ່ງປະ ເອົາຕອນຊອຍຕອນໃຫຍ່ໂພດ. ແມ່ນ ຕັບຫວານ ແບ່ງໃສ່ ຊີ້ນຂ້ອຍນີ້ແຫຼະ ຖ້າເປີດມາໃຫ້. ຜັກຫຍັງ ຜັກລາບບໍ່? ຜັກຊີ້ນ ຜັກຊີ້ນເອີ້ນຜັກລາບ. ເຢັນແລ້ວ ທາງນີ້ເຢັນແລ້ວ. ເອົາ ມາແລ້ວ ກິນບໍ່ໄດ້. ມີເຫຼົ້າມີເບຍ ມີເຫຼົ້າມີເບຍເປັນປົກກະຕິເດ້. ຄັນບໍ່ມີເຫຼົ້າບໍ່ມີເບຍນີ້ແມ່ນບໍ່ປົກກະຕິ. ໂອ້ຍ ຄັນນີ້ລະ ຍັງອະ ຜັກຊີ້ນເສດລາບ ລາບສຸກ ລາບສຸກບໍ່? ບໍ່ໄດ້ມີແຕ່ຜູ້ຍິງໄດ້ເຮັດອັນຜັກລາບນີ້ ຜູ້ຊາຍກໍຜັກຄືກັນເດີ ຜູ້ຍິງຜູ້ຊາຍເຮັດນຳກັນເລີຍ. ມີລາບສຸກແລ້ວກໍລາບດິບນະ ທາງນີ້ຂົ້ວລາບສຸກ ທາງນີ້ນະກຳລັງຂົ້ວ. ງາມໃດ ງາມໃດ ຈະຖືກແຂງຫາວ່າຂາວໆເດີ ແຕ່ຖ້າເບິ່ງລົດຈະວ່າງາມເດີ. ຍັງວ່າງາມ ກໍຖືກແສງແລ້ວແຮງງາມ. ຄົນຂີ້ຮ້າຍເຮັດແນວໃດກໍຕ້ອງງາມ ຖ້າຄົນຂີ້ຮ້າຍເຮັດແນວໃດກໍຕ້ອງຂີ້ຮ້າຍ. ຢ່າແລ້ວ ຂີ້ຮ້າຍບໍ່ກ້າເຂົ້າກ້ອງ. ໂອ້ຍ ເທົ່າບ້ານນີ້ມີແຕ່ຄົນງາມ ງາມທຸກຄົນເນາະ ງາມທຸກຄົນໄດ໋. ດຽວເບິ່ງໜ້າໃຜກໍປຶກປະລ່ອຍເນາະ ປຶກປະລ່ອຍມີແຕ່ຂີ້ຟ້າ ມີແຕ່ຂີ້ຟ້າ. ໃຈເຢັນໆ ໃຈເຢັນໆ ແມ່ນ ບໍ່ໄດ້ກິນເຂົ້ານີ້ ກິນແຕ່ກາເຟນີ້. ຊິໄດ້ໄປກັບບໍ່? ກັບໄດ໋ ມັນຍາກ ອັນລູກໃພ້ກໍຖືພາເຮືອນຄອງ ຈັກມື້ໃດຊິອອກ. ແລ້ວບໍ່? ເພື່ອຊິຮອດຕາຍ ເພື່ອຊິຮອດມື້ສົບບໍ່ເດີ. ບໍ່ເມືອເຮີ້ຍ ຕື່ນເຊົ້າມາເມືອ. ແມ່ລາບໃສ່ໄດ້ດິບນີ້ ເລືອດນີ້ ຕັບໃສ່ໄດ້ໃນກະທະຫັ້ນ ມີແລ້ວບໍ່ຕັບ ມັນກໍເອື້ອມກະທະຫັ້ນ. ມີແລ້ວ ໃສ່ແລ້ວບໍ່ຕັບ ໃສ່ແລ້ວບໍ່ຕັບ ໃສ່ແລ້ວ ເຂົາຫ່ວງຕັບ ໃສ່ແລ້ວ ໃສ່ແລ້ວ. ນີ້ໄປບໍ່ ຖອກ ມາໃສ່ນີ້ ຊິໄປຖອກອອກບໍ່? ແມ່ນ ນີ້ອຸ່ນ. ບາຍບາຍບາຍ ໂສດເດີ ໂສດອີ່ຫຼີບໍ່? ໂສດແທ້. ອັນນີ້ບໍ່ ບໍ່ ນີ້ຮັບຄົນຍໍ ນີ້ຮັບຄົນຍໍ ນີ້ຮັບຄົນຍໍ. ໄດ້ ໄດ້. ໂອ້ ຍັງຕາຍນີ້ເນາະ ເກົ່າ ເອົາຕົວນີ້ໄປມ້ຽນນຳ ຢ້ານກັນຫຼາຍ. ລາວບໍ່ມີ ມັນມີໄດ້ລະ. ອັນນີ້ເປັນຮີດ ສອງປະເພນີຢູ່ລາວເດີ ເຮົາມາເຮົາຕ້ອງໄດ້ກິນຢູ່ແລ້ວເບຍນະ. ນີ້ເຮົາກໍກິນໄປແລ້ວສີ່ຫ້າຈອກກັນແລ້ວຕອນນີ້ນະ. ກໍບໍ່ກິນແລ້ວ ບໍ່ໄດ້ແມ່ນງານແນ່. ມີແຕ່ມາງານໝູ່ ແຕ່ວ່າງານເຮົານະບໍ່ມີຈັກເທື່ອ ພີ່ນ້ອງເອີຍ ມາແຕ່ງເອົາເດີ. ອາລົມສາມັກຄີ ອາ ເຊີນພີ່ນ້ອງເດີ ທາງໜ້າທາງໜ້າຮອດເວລາດີແລ້ວມື້ນີ້ເນາະ. ເພິ່ນກຳລັງເລີ່ມພິທີເດີຕອນນີ້ເດີ. ສາມັກຄີກ່ອນ. ມາເດີ ມາເດີ ງານຕົວເອງນະຍັງບໍ່ມີ. ເຈົ້າພາບອີ່ມໜຳສຳລານ ຂໍຂອບໃຈເດີ ທາງເຈົ້າພາບເພິ່ນວ່າເນາະ. ຖ້າວ່າບໍ່ ເລື່ອງການກິນການຂອງໃຊ້ນີ້ຖືວ່າບໍ່ທຳມະດາພີ່ນ້ອງ ຖືວ່າປົກກະຕິນີ້ເນາະ. ຂອບໃຈທາງເຈົ້າຂອງເວທີ ຂອງທ່ານເສື້ອແສງເພິ່ນເນາະ. ໂອ້ຍ ບໍລິການເຕັມທີ່ ພິເສດທີ່ວ່າຖືກໄປແລ້ວ 800 ລ້ານນີ້ ອີກປີໜ້າຖືກອີກໜ້ອຍຈານເນາະ ຈັກຕື້ 200 ນີ້ ໂອເຄແລ້ວບັດນີ້. ສາວເສີບ ເປັນສາວເສີບ ເອົາເປັນສາວເສີບເດີ. ຄັນຜູ້ໃດບໍ່ມີແມ່ ບໍ່ມີອັນຜູ້ເສີບລະມາເອີ້ນເອົາເດີ. ໃຜຕ້ອງການຄົນເສີບລະບອກມາທາງນີ້ເດີພີ່ນ້ອງເດີ. ເອົາເລັກນ້ອຍເຂົາຢູ່ບໍ່? ກັບແມ່ນີ້ໄປແຍ່ໄຂ່ມົດແດງ ມື້ນີ້ເພິ່ນແຕ່ງໂຕງາມແດ່ ຈະວ່າໄປດອງແມ່ເນາະ. ແລ້ວເຂົາອອກໄປແລ້ວນີ້ ຍັງ ເຂົາອອກແລ້ວຍັງ ຈົນເຫຼືອ ຄົນຈົນເຫຼືອ. ອັນນີ້ເຂົາຫາໄປສົ່ງໄພ້ ແຕ່ວ່າຄົນເຫຼືອເນາະ ໄກເນາະ ສົ່ງໄພ້ກະ ຄົນເຫຼືອລົດແລ້ວຍັງ. ນີ້ພີ່ນ້ອງ ສຳລັບຜູ້ໃດທີ່ເຄີຍເຫັນແຕ່ສາວສຸບາກັບແມ່ໄປແຍ່ໄຂ່ມົດແດງນີ້ເດີ ມື້ນີ້ມາແຕ່ງໂຕງາມໆໃຫ້ເບິ່ງນີ້ເດີ ເປັນຈັ່ງໃດ? ຄັນວ່າງາມກະພາກັນກົດໄລກົດແຊໃຫ້ເດີ. ທີ່ສຳຄັນກະຄືບໍ່ກົດຂ້າມໂຄສະນາໃນວິດີໂອຂອງສາວສຸບາເນາະ. ແລ້ວກະໃນວິດີໂອນີ້ສາວສຸບາຊິໃສ່ດົນຕີຈົນໝົດເລີຍເດີ ເພາະວ່າມີສຽງເພງມັນຈະຕິດລິຂະສິດເດ້ ກໍເລີຍຕ້ອງເອົາສຽງດົນຕີອື່ນມາໃສ່ພີ່ນ້ອງ. ກະຂໍຂອບໃຈຫຼາຍເດີທີ່ເຂົ້າມາເບິ່ງນີ້ ກັບແມ່ສອງຄົນນຸ່ງສິ້ນໄໝນີ້. ຈະສະບາຍດີ FC ນີ້ແມ່. ສະບາຍດີ. ມື້ນີ້ໄປດອງເນາະ ມື້ນີ້ເນາະ ມື້ນີ້ໄປດອງ ມື້ນີ້ໄປຫາ ວ່າຊິໄປສົ່ງໄພ້ ແຕ່ວ່າເຕັມລົດແລ້ວ ເຫຼືອ ເຫຼືອລົດ ເຫຼືອລົດ. ແຕ່ວ່າມື້ນີ້ບໍ່ໄດ້ໄປເນາະ ກໍບໍ່ເປັນຫຍັງ. ບາຍບາຍ FC ແດ່ບັດນີ້ນະ. ບາຍບາຍ ບາຍບາຍ ບາຍບາຍ. ຈົບສ່ຳນີ້ເດີພີ່ນ້ອງເດີ ພໍ້ກັນໃໝ່ວິດີໂອໜ້າ.